ພໍ່ແມ່ປະຊາຊົນຊາວບ້ານພັດທະນາດອນແຊ ໄດ້ຂຶ້ນກັບກຸ່ມ 1 ເມືອງຊະນະສົມບູນ ແຂວງຈຳປາສັກ ໄດ້ມີຄວາມສາມັກຄີພ້ອມພຽງຮຽງໜ້າກັນ ໄດ້ຈັດງານບຸນປະເພນີບັ້ງໄຟຂຶ້ນຢ່າງເປັນທາງການ ເພື່ອເປັນການຂໍຟ້າຂໍຝົນ ແລະ ກໍຂໍໃຫ້ຝົນຕົກຕາມລະດູການ. ໃນວັນທີ 7 ຫາ 9 ພຶດສະພາ 2025 ພໍ່ແມ່ປະຊາຊົນຊາວບ້ານພັດທະນາດອນແຊ ຂຶ້ນກັບກຸ່ມ 2 ເມືອງຊະນະສົມບູນ ແຂວງຈຳປາສັກ ໄດ້ມີຄວາມສາມັກຄີພ້ອມກັນຈັດງານບຸນປະເພນີບຸນບັ້ງໄຟຂຶ້ນຢ່າງເປັນທາງການ ທ່າມກາງບັນຍາກາດທີ່ເບີກບານມ່ວນຊື່ນ ໂດຍການນຳພາຂອງພະອາຈານ ໂພທອງ ພົມມະໄຊ ຮອງປະທານອົງການພຸດທະສາສະໜາເຂດສົງຄາມຫຼວງ, ເຈົ້າອະທິການວັດດອນແຊ, ມີອົງການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ທ່ານ ຫົງຄຳ ສຸລິສັກ ອະດີດນາຍບ້ານບ້ານດອນແຊ ໃຫ້ຮູ້ວ່າ ການຈັດງານບຸນບັ້ງໄຟຂອງຊາວບ້ານພັດທະນາດອນແຊ ໂດຍອີງຕາມຄວາມເຊື່ອ ພໍຕົກມາຮອດເດືອນ 6 ລາວ ເປັນໄລຍະຕົ້ນເຂົ້າລະດູຝົນ, ເຊິ່ງພໍ່ແມ່ປະຊາຊົນລາວບັນດາເຜົ່າ ໂດຍສະເພາະຊາວໄຮ່ຊາວນາ ກໍໄດ້ມີການກະກຽມຄວາມພ້ອມລົງໄຮ່ລົງນາ ກ້າວເຂົ້າສູ່ລະດູການຜະລິດໃຫ້ຖືກຕ້ອງຕາມລະດູການ, ຕາມປະເພນີເກົ່າແກ່ທີ່ເຄີຍສືບທອດກັນມາ, ກໍຄືຈະໄດ້ມີການຈັດງານບຸນບັ້ງໄຟ ທີ່ຖືວ່າເປັນປາງບຸນໃຫຍ່ໜຶ່ງໃນຮີດ 12 ຄອງ 14 ຂອງປະເພນີລາວ, ເຊິ່ງມີຄວາມເຊື່ອຖືວ່າເປັນພິທີກຳຂອບໄຫວ້ເທວະດາຟ້າແທນ ຂໍຝົນໃຫ້ຖືກຕ້ອງຕາມລະດູການ ເພື່ອໃຫ້ພືດພັນຜົນລະປູກມີຄວາມຈະເລີນງອກງາມ. ນອກນັ້ນຍັງເປັນການເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນພາຍໃນບ້ານໃຫ້ເປັນປຶກແຜ່ນ. ພ້ອມນີ້ ທ່ານ ຫົງຄຳ ສຸລິສັກ ຍັງໃຫ້ຮູ້ຕື່ມວ່າ ສຳລັບການຈັດງານບຸນບັ້ງໄຟຂອງບ້ານດອນແຊ ແມ່ນຄົບຮອບ 3 ປີໃດ ຈຶ່ງໄດ້ຈັດຂຶ້ນໜຶ່ງຄັ້ງ, ຊຶ່ງໄດ້ຈັດຂຶ້ນເປັນເວລາ 3 ວັນ ຄື ມື້ທຳອິດແມ່ນແຫ່ຕາມປະເພນີກິນອີຕຸບ, ມື້ທີສອງແມ່ນເຕົ້າໂຮມບັ້ງໄຟຂອງອົງການຈັດຕັ້ງບ້ານ, ພໍ່ແມ່ປະຊາຊົນພາຍໃນບ້ານ ແລ້ວຈຶ່ງແຫ່ອ້ອມວັດເພື່ອຖວາຍແດ່ພະສົງ ແລະ ໃນມື້ທີສາມແມ່ນເປັນມື້ຈູດບັ້ງໄຟຂຶ້ນສູ່ເທິງຟ້າ. ໂດຍສະເພາະໃນປີນີ້ ໄດ້ມີບັ້ງໄຟນ້ອຍໃຫຍ່ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມຈູດຢ່າງຫຼວງຫຼາຍ.